ຫຼັງຈາກທີ່ເຮົາສະໝັກແລ້ວເປັນທີ່ຮຽບຮ້ອຍແລ້ວ, ບາດນີ້ເຮົາຈະມາລັອກອິນເຂົ້າ ແລ້ວກໍເປີດລະຫັດ 2FA ໃນລະບົບ. ແຕ່ທຸກຄົນຮູ້ແລ້ວບໍ່ວ່າເຮົາສາມາດລັອກອິນບິດເທັກໄດ້ຢູ່ໃສແດ່? ເຮົາສາມາດລັອກອິນບິດເທັກໄດ້ທຸກບ່ອນທີ່ສາມາດຄົ້ນຫາເວັບໄຊໄດ້ເນາະ. ເຊັ່ນວ່າຖ້າຜູ້ໃດທີ່ໃຊ້ລະບົບຂອງແອນດຣອຍ ກໍສາມາດລັອກອິນໄດ້ຜ່ານກູເກີນ ຫຼື ກູເກີນໂຄຣມໄດ້ເລີຍ. ຖ້າຫາກຜູ້ໃດທີ່ວ່າໃຊ້ໄອໂອເອັສເນາະ ກໍສາມາດລັອກອິນໄດ້ທັງໝົດ ບໍ່ວ່າຈະເປັນກູເກີນໂຄຣມ, ກູເກີນ ແລ້ວກໍຊາຟາຣີນະ. ແຕ່ມື້ນີ້ເນາະ ເຮົາຈະມາລັອກອິນຜ່ານ ຫຼາຍໃຜກໍຍັງບໍ່ຮູ້ເນາະວ່າຊາຟາຣີນັ້ນແມ່ນຫຍັງ. ຊາຟາຣີແມ່ນໂຕນີ້ເດີ, ເຫັນບໍ່? ຊາຟາຣີແມ່ນໂຕນີ້, ໂຕມີຮູບໂມງນີ້ເນາະ, ອັນນີ້ຄືຊາຟາຣີ. ແລະ ກູເກີນເດ? ກູເກີນກະໂຕນີ້ເນາະ, ນີ້ ກໍຈະເປັນໂຕນີ້ເນາະ. ແລ້ວກູເກີນໂຄຣມເດ ໂຕໃດ? ໂຕນີ້. ເຊິ່ງມື້ນີ້ເຮົາຈະລັອກອິນຜ່ານກູເກີນໂຄຣມເດີ ກໍຄືໂຕນີ້ເນາະ. ໂອເຄ ມາເລີ່ມກັນເລີຍ. ກູເກີນໂຄຣມ. ໂອເຄ ຫຼັງຈາກທີ່ເຮົາເຂົ້າມາແລ້ວ ກໍໃຫ້ເຮົາໄປບ່ອນຄົ້ນຫາເວັບໄຊເນາະ, ແລ້ວກໍພິມຄຳວ່າ ບິດເທັກ 1.trade ເນາະທຸກຄົນ, ແບບນີ້ເຂົ້າໄປ. ຫຼັງຈາກນັ້ນກໍກົດຄົ້ນຫາ. ຫຼັງຈາກກົດຄົ້ນຫາແລ້ວ ກໍຈະມີໜ້າຕາຂຶ້ນມາແບບນີ້ເນາະ. ຂຶ້ນມາແບບນີ້ ແລ້ວເຮົາກໍໄປໃສ? ໄປໜ້າລັອກອິນ. ໄປໜ້າລັອກອິນ ເວລາທີ່ຈະເຂົ້າມາເຈີໜ້ານີ້ເນາະ ເຮົາກໍໃສ່ ມັນບອກວ່າໃສ່ອີເມວແອັດເດຣສກັບພາສເວີດ ເຮົາກໍໃສ່ຈີເມວໂຕທີ່ເຮົາສະໝັກໄປກ່ອນໜ້ານີ້ເນາະ. ໂອເຄ ເຮົາໄປສະໝັກມາແລ້ວ ເຮົາກໍລັອກອິນເຂົ້າໄປດ້ວຍຈີເມວ ແລ້ວກໍພາສເວີດຂອງເຮົາ. ຫຼັງຈາກລັອກອິນ ໃສ່ລະຫັດ ແລ້ວກະໃສ່ຈີເມວເປັນທີ່ຮຽບຮ້ອຍເນາະ, ກໍໃຫ້ເຮົາເຂົ້າໄປຄຳວ່າລັອກອິນເລີຍ. ຫຼັງຈາກເຂົ້າມາລັອກອິນເປັນທີ່ຮຽບຮ້ອຍແລ້ວເນາະ, ກໍຈະເຈີໜ້າຕ່າງແບບນີ້. ບາດນີ້ເຮົາຈະໄປເປີດລະຫັດ 2FA ແມ່ນບໍ່? ບາດນີ້ ແຕ່ວ່າກ່ອນຈະເຂົ້າໄປເປີດລະຫັດ 2FA ຢ່າລືມເດີທຸກຄົນ, ເຮົາຕ້ອງມີແອັບນີ້ກ່ອນ, ນັ້ນກໍຄືແອັບອາຕີ້ເນາະ, ນີ້ແອັບນີ້ເລີຍ. ຊຶ່ງເຮົາຕ້ອງໄປດາວໂຫຼດ ແລ້ວກໍລົງທະບຽນໃຫ້ຮຽບຮ້ອຍເດີ. ມາ ບາດນີ້ ຫຼັງຈາກທີ່ເຮົາເຂົ້າມາແລ້ວເນາະ, ກັບຄືນມາຢູ່ໃນບິດເທັກຂອງເຮົາ, ເຮົາຈະໄປທີ່ສາມຂີດເບື້ອງຊ້າຍມືເດີທຸກຄົນເດີ, ກໍຄືປຸ່ມນີ້ເນາະ, ໄປທີ່ສາມຂີດເບື້ອງຊ້າຍມືເທິງໆ ແຕະເຂົ້າໄປ. ຫຼັງຈາກນັ້ນໃຫ້ເຂົ້າໄປຊື່ຂອງເຮົາ, ຊື່ຂອງເຮົາຈະຢູ່ນີ້ເນາະ, ແຕະເຂົ້າໄປເດີ. ຫຼັງຈາກນັ້ນເຮັດຈັ່ງໃດ? ໃຫ້ທຸກຄົນເລື່ອນລົງມາລຸ່ມສຸດເນາະ, ໃຫ້ທຸກຄົນເລື່ອນລົງມາລຸ່ມສຸດແບບນີ້ ແລ້ວທຸກຄົນຈະເຈີຄຳວ່າ ເຊັກຄິວຣິຕີ້ ຢູ່ບ່ອນນີ້ເດີ. ແລ້ວໃຫ້ທຸກຄົນສັງເກດຢູ່ເບື້ອງຂວາມືເນາະ ທາງລຸ່ມ ແລ້ວແຕະເຂົ້າໄປ. ມັນຈະມີວ່າ ເອເນເບິ້ນ 2FA ຢູ່ນີ້ເນາະ, ໃຫ້ເຮົາແຕະເຂົ້າໄປເດີ. ແຕະເຂົ້າໄປ ກໍຈະເຈີໜ້າຕ່າງແບບນີ້ຂຶ້ນມາໃຫ້ເຮົາແຄັບໜ້າຈໍ ຫຼືວ່າບັນທຶກເນາະ QR ໂຄດໂຕນີ້ໄວ້ ໃນກໍລະນີທີ່ເຮົາຢາກຍ້າຍເຄື່ອງ, ໃນກໍລະນີທີ່ແບບເຄື່ອງໂທລະສັບທີ່ເຮົາໃຊ້ຢູ່ມີບັນຫາ, ເຮົາກໍຈະໄດ້ໃຊ້ເຄື່ອງໃໝ່ໄດ້ ໂດຍທີ່ເຮົາສາມາດລັອກອິນເຂົ້າໂຕເກົ່າໄດ້ເລີຍນະ. ບາດນີ້ເຮັດຈັ່ງໃດຕໍ່? ບາດນີ້ໃຫ້ທຸກຄົນໄປທີ່ບລັອກທຳອິດເນາະ, ກໍຄືແບັກອັບຄີ. ທຸກຄົນຈະເຫັນສີ່ຫຼ່ຽມສອງອັນຕິງກັນຢູ່ນີ້, ນີ້ຄືສັນຍະລັກຂອງການກັອບປີ້ເນາະ, ໃຫ້ທຸກຄົນແຕະເຂົ້າໄປ. ຫຼັງຈາກແຕະເຂົ້າໄປແລ້ວ ຈະມີການກັອບປີ້ຂຶ້ນມາເປັນທີ່ຮຽບຮ້ອຍເນາະ. ເຫັນບໍ່? ເວລາແຕະປຶບນີ້ ມັນຈະມີຢູ່ນີ້ ນີ້ຂຶ້ນມາເປັນກັອບປີ້ທູ ອັນນີ້ເນາະ, ຮຽບຮ້ອຍ. ຫຼັງຈາກນັ້ນ ໃຫ້ທຸກຄົນເປີດໜ້ານີ້ຄ້າງໄວ້, ເຮົາຈະໄປສ້າງເນາະ, ເຮົາຈະໄປສ້າງລະຫັດຢູ່ໃນແອັບອາຕີ້ຂອງເຮົາ. ຊຶ່ງເວລາທີ່ທຸກຄົນເປີດມາທຳອິດເນາະ, ທຸກຄົນຈະມີແຕ່ໜ້າເປົ່າ ແລະ ຈະມີແຕ່ເຄື່ອງໝາຍແອັດແອັກເຄົາ ເຄື່ອງໝາຍບວກຢູ່ນີ້. ອັນນີ້ເຄີຍສ້າງມາກ່ອນແລ້ວ ບໍ່ຕ້ອງຕົກໃຈເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນກໍກົດເຂົ້າໄປບ່ອນເຄື່ອງໝາຍບວກເນາະ, ຈະເຈີໜ້າຕ່າງແບບນີ້. ໃຫ້ທຸກຄົນເຂົ້າໄປບ່ອນຄຳວ່າ Enter Key Manually ເນາະ, ເຫັນບໍ່? ບ່ອນມາກໄວ້ນີ້ Enter Key Manually ແຕະເຂົ້າໄປເລີຍ. ຫຼັງຈາກນັ້ນກໍກົດຄ້າງໄວ້ເນາະ, ບ່ອນຄຳວ່າຄີນີ້ ເຫັນບໍ່? ຫຼັງຈາກນັ້ນກໍກົດວາງ, ກົດວາງແລ້ວເຮັດຈັ່ງໃດ? ກໍຄືກົດເຊບເດີ, ໃຫ້ເຮົາກົດເຊບ. ຫຼັງຈາກກົດເຊບມາ ມັນຈະຂຶ້ນວ່າ Search Logo by App ບ່ອນນີ້ເນາະ, ເຫັນບໍ່? ເຮົາກໍລອງພິມຄຳວ່າບິດເທັກເບິ່ງ. ອ້າວ ແລ້ວກໍກົດເສີດເລີຍເນາະ. ໂອເຄ ຫຼັງຈາກກົດເຊີດແລ້ວ ຈະມີໜ້າຕາແບບນີ້ຂຶ້ນມາເນາະ. ເຮົາບໍ່ເອົາໂລໂກ້ນີ້ ເຮົາຈະເລືອກເອົາເປັນຮູບກະແຈເດີທຸກຄົນເດີ. ເຮົາຈະເອົາເປັນສີສົ້ມກໍແລ້ວກັນ. ເລືອກເປັນສີສົ້ມ ສີໃດກໍຕາມເນາະ ກໍໄດ້ເນາະ ຕາມທີ່ເຮົາມັກ ແລ້ວກໍກົດ Continue. ຫຼັງຈາກກົດ Continue ແລ້ວ ແລ້ວກໍໃສ່ຢູ່ບ່ອນນີ້ເນາະ Enter Account Nickname ນີ້ ໃສ່ແນວໃດກໍໄດ້ໃຫ້ຈື່ວ່າຕົວເອງໃສ່ເພື່ອລະຫັດທີ່ຈະເຂົ້າ Bittrex ວ່າຊັ້ນຊະ. ໂອເຄ ຫຼັງຈາກນັ້ນເຮົາກໍກົດ Save ເລີຍ. ຫຼັງຈາກກົດ Save ມາແລ້ວ ເຮົາກໍຈະໄດ້ແບບນີ້ເນາະ ເຫັນບໍ່? ຕົວນີ້ເປັນໂຄດທີ່ເຮົາສ້າງລ່າສຸດເນາະ. ທຸກຄົນສັງເກດວ່າຕົວເລກນີ້ ຫົກໂຕນີ້ມັນຈະປ່ຽນໄປຫຼັງຈາກຕົວນີ້ເນາະ. ມັນຈະເປັນການນັບເວລາ 30 ວິ ເບິດ 30 ວິແລ້ວມັນຈະນັບໃໝ່ ທຸກຄົນສັງເກດເດີ. ສັງເກດຕົວເລກຫົກໂຕມັນຈະປ່ຽນໄປເນາະ. ຖ້າຫາກວ່າທຸກຄົນຄິດວ່າບໍ່ທັນ ຕົວເອງ copy ໄປແລ້ວຢ້ານເວລາເຮົາໃຊ້ບໍ່ທັນ ກະປ່ອຍມັນເບິດແລ້ວກະ copy ໃໝ່ເນາະ. ເຊິ່ງບ່ອນ copy ແມ່ນບ່ອນນີ້ເດີ ເຫັນບໍ່? ສັນຍະລັກ copy ນີ້ ເຫັນບໍ່? ປຶ້ງ ໂອເຄ ເຮົາສ້າງຕົວນີ້ໄວ້ກ່ອນ. ຫຼັງຈາກນັ້ນເຮົາຈະກັບໄປຫາ Bittrex ຂອງເຮົາເນາະ. ຫຼັງຈາກນັ້ນເຮົາຈະໃສ່ password password ຕົວທີ່ເຮົາສ້າງມາຫັ້ນ ມັນມີ Gmail ແລ້ວກໍ password ໃສ່ password ຕົວນັ້ນເຂົ້າໄປເນາະ. ໂອເຄ ເຮົາໄດ້ save ໄວ້ລະ ເຮົາກະສະແກນເອົາເລີຍກໍໄດ້ເນາະ. ຫຼັງຈາກນັ້ນໃຫ້ເຮົາເຮັດຈັ່ງໃດ? ໃຫ້ເຮົາໃສ່ ກົດ Send Code ຢູ່ບ່ອນນີ້ເດີ ກົດ Send Code. Send Code ບ່ອນນີ້ຈະໄປຢູ່ Gmail ເນາະ ມັນຈະສົ່ງລະຫັດມາ ເຮົາຈະມີເວລາຢູ່ 60 ວິນາທີເດີ ເພື່ອຈະໄປເບິ່ງ Gmail. ໂອເຄ ມາແລ້ວເນາະທຸກຄົນເນາະ ເຮົາເຂົ້າມາກ່ອນມັນເມື່ອກີ້ນີ້ ຕົວນີ້ ແຕະເຂົ້າໄປ. ຫຼັງຈາກນັ້ນນະ ໃຫ້ເຮົາໄປເບິ່ງຢູ່ທີ່ນີ້ ນີ້ເນາະ ເຫັນບໍ່? ມັນຈະມີລະຫັດເປັນຕົວເລກ ຕົວໜັງສື ຕົວພິມໃຫຍ່ດອກ ສັງເກດເດີ ຢູ່ບ່ອນນີ້ເດີ ໃຫ້ເຮົາກົດ copy ເອົາ ນີ້ ກົດ copy ເອົາ. ຫຼັງຈາກນັ້ນກໍກັບມາ ແລ້ວກໍເອົາມາວາງໃສ່ ແລ້ວກໍບ່ອນນີ້ສຸດທ້າຍ 2FA code ກໍຄືຕົວທີ່ເຮົາສ້າງໄວ້ກ່ອນໜ້ານີ້ 8 ວິ ໂອ ບໍ່ທັນແນ່ນອນ. ໂອເຄ ເຮົາປະໃຫ້ມັນເບິດກ່ອນເນາະ ປະໃຫ້ມັນເບິດກ່ອນ. ແຕ່ສຳຄັນເດີ ບ່ອນ Send Code ກັບຕົວນີ້ນີ້ ເວລາຕົວນີ້ຕ້ອງເທົ່າກັນ ຕ້ອງຍັງເດີ ເຫັນບໍ່? ຍັງ 38 ວິນີ້ ຕົວນີ້ກໍຕ້ອງຍັງ ມັນຈຶ່ງຈະສາມາດກົດເປີດໄດ້. ໂອເຄ ຖ້າຫາກວ່າຕົວໃດຕົວໜຶ່ງເວລາຍັງ ຕົວໃດຕົວໜຶ່ງເວລາມັນເບິດ ສະແດງວ່າເຮົາຕ້ອງໄດ້ເຮັດໃໝ່ເນາະ. ເວລາທີ່ເຮົາກົດມາວາງໃສ່ ແລ້ວກໍກົດ Enable ມັນຈະແຈ້ງວ່າລະຫັດບໍ່ຖືກຕ້ອງ ເຮົາຈະໄດ້ເຮັດໃໝ່ທັງໝົດເລີຍ. ໂອເຄ ແລະນີ້ກໍຄືຂັ້ນຕອນການເປີດລະຫັດ 2FA. ລອງໄປເຮັດເບິ່ງເດີ ຜູ້ໃດທີ່ວ່າຍັງບໍ່ທັນໄດ້ເປີດ ຫຼືວ່າຍັງເປີດບໍ່ໄດ້ຈັ່ງໃດກໍລອງເບິ່ງ ຖ້າບໍ່ໄດ້ຈັ່ງໃດກໍຄອມເມັນມາຕື່ມເດີທຸກຄົນເດີ.